ອົາເນາະພີ່ນ້ອງ ທາງນີ້ ທາງອ້າຍຊ່າງເພິ່ນກະກຳລັງຊິແທກ ແລ້ວກະຊິປະກອບ ແລ້ວກະໄປໃສ່ຢູ່ພຸ້ນແຫຼະ ເພາະວ່າຢູ່ພຸ້ນກະບໍ່ມີໄຟ ຍາກນຳແບບວ່າໄຟຟ້ານີ້ແຫຼະ ເພາະວ່າ FC ກະຫຼາຍຄົນຢູ່ ຄອມເມັນວ່າໃສ່ໄມ້ໂຊລາໃຫ້ທາງນ້ອງເລີຍເນາະ ກະມັນກະຊິຍາກເນາະ ເພາະວ່າໃສ່ກະໄມ້ໂຊລາມີແນວໃດກະເຮົາມີຈັກ ເພາະວ່າເຮົາຕັດ ຄັນເຮົາໃສ່ ຖ້າເບິ່ງ ຖ້າມີໄຟມື້ໜ້າກະ ທາງບ້ານນ້ອງແຕງເກັ່ງເພິ່ນມີໄຟ ແລ້ວກະຊິປຶກສາທາງພໍ່ເພິ່ນອີກທີເນາະພີ່ນ້ອງ. ມາໃນນີ້ປະມານເທົ່າ ໃຫ້ຄິດເຖິງມາໃນນີ້. ເອົາເນາະພີ່ນ້ອງ ກະມາຕໍ່ອີກຄລິບສອງເນາະພີ່ນ້ອງ ເພາະວ່າມັນກະຊິຍືດຊິຍາວເນາະພີ່ນ້ອງ ກະເລີຍແບບວ່າຊິຕໍ່ອີກຄລິບສອງ ແລ້ວກະຊິໄລ່ໝົດຈຳນວນທີ່ເຮົາຊື້ເຄື່ອງຊື້ຂອງເນາະພີ່ນ້ອງ ໄລ່ໝົດ ແລ້ວກະມີເພິ່ນຂຽນໃບຄັກແນ່ເນາະ ໃບບິນນີ້ແຫຼະພີ່ນ້ອງເນາະ. ເອົາ ກ່ອນອື່ນກະທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າຄືເດີມເນາະ. ມາພົບມາພໍ້ຕອນທ່ຽງໆ ພີ່ນ້ອງເນາະ ຫຼັງຈາກທີ່ຊື້ເປັນທີ່ຮຽບຮ້ອຍແລ້ວ ກະຈັກໜ້ອຍກະຊິໄລ່ຢູ່ບ້ານນອກນ້ອງນີ້ແຫຼະພີ່ນ້ອງ. ເອົາ ຈັ່ງໃດກະມີແຕ່ຊິລຸ້ນນຳກັນພີ່ນ້ອງເນາະ. ເອົາ ເຫຼັກຕະປູແດ່ເດີ ເຫຼັກຕະປູແດ່ເດີ ເຫຼັກຕະປູ 3 ໂລ. 3 ໂລ ພີ່ນ້ອງເນາະ ກະຄຳນວນອອກແລ້ວເນາະພີ່ນ້ອງ ກະ 5 ລ້ານ ທັງໝົດທັງມວນ 5 ລ້ານກັບ 670 ພັນເນາະ. ກະຍັງຊິຊື້ອັນນ່າ ວົງກົບໂຕໃຫຍ່ໆຫັ້ນແຫຼະ ເພາະວ່າຢູ່ນີ້ຍັງບໍ່ມີ ມີແຕ່ຊື້ຮ້ານໂຕນັ້ນອີກ ກະໃຫ້ເພິ່ນຂຽນບິນອີກ ກະມາທາງນ້ອງເພິ່ນນີ້ແຫຼະ ແລ້ວກະທາງພີ່ເຂີຍເພິ່ນນະພີ່ນ້ອງ. ທັງໝົດທັງມວນກະຈ່າຍແລ້ວ ກະຍັງເຫຼືອແຕ່ຊິຊື້ອີກໂຕນີ້ແຫຼະ ເພາະວ່າຢູ່ນີ້ມັນໝົດແລ້ວ ມີແຕ່ຊື້ໂຕນີ້ ວົງກົບໃຫຍ່ ວົງກົບໃຫຍ່ໂຕນີ້ສອງອັນ ຊື້ອີກຍັງສອງ ແລ້ວກະພໍດີຈົບບາດນີ້. ເອົາເນາະພີ່ນ້ອງ ເປີດພາບອີກ ບາດນີ້ກະຢູ່ຮ້ານໂຕເພິ່ນຢຽບສັງກະສີນີ້ແຫຼະ ເພາະວ່າຢູ່ພຸ້ນກະບໍ່ມີ ໝົດແລ້ວ ມີແຕ່ຊື້ຮ້ານນີ້ ຮ້ານນີ້ກະມີອັນດຽວຊື່ໆ ແລ້ວກະຊິຊື້ຮ້ານໂຕພຸ້ນອີກ. ໂອ້ຍ ພີ່ນ້ອງເອີຍ ກະບໍ່ພໍ ຮ້ານນັ້ນອັນໜຶ່ງ ຮ້ານນີ້ອັນໜຶ່ງ ຮ້ານໂຕນັ້ນກະຊິຖືກໜ້ອຍໜຶ່ງ ຮ້ານໂຕທາງນ້ອງປັອບຢູ່ຫັ້ນກະລາຄາກະ 800,000 ນີ້ແຫຼະ ຄູ່ໜຶ່ງ 800,000 ແຕ່ວ່າຢູ່ນີ້ 850,000 ບາງຄົນກະລົດນຳເພິ່ນ ກະເພິ່ນວ່າບໍ່ໄດ້ ກະເລີຍວ່າຢ່າລະຊະ ກະເອົາ ຈຳເປັນເອົາເນາະ ເພາະວ່າທາງຊ່າງເພິ່ນກະຊິເຮັດເລີຍພີ່ນ້ອງ. ເອົາ ຮ້ານໜຶ່ງໂຕໜຶ່ງ ຮ້ານໜຶ່ງໂຕໜຶ່ງແລ້ວບາດນີ້ ບໍ່ພໍ. ບ້ານ 80 ສອງບ້ານນີ້ 80 70 ສອງບ້ານລາວ ອ້າວ ເອົາ ພີ່ນ້ອງ ຕອນນີ້ກະກຳລັງຊິໄປແລ້ວ ນີ້ຊິຈ່າຍເງິນໃຫ້ເພິ່ນແລ້ວ ຊິໄປຊື້ຢູ່ພຸ້ນອີກພີ່ນ້ອງ. ເອົາ ມື້ນີ້ເຮົາກະເຂົ້າສາມຮ້ານແລ້ວບາດນີ້ ມາຕໍ່ຮ້ານນີ້ອີກພີ່ນ້ອງ ເພາະວ່າຮ້ານນີ້ກະຊິແມ່ນຄົບແລ້ວບາດນີ້ເນາະ. ເຮົາກະບໍ່ໄດ້ຖາມໝົດຮ້ານພີ່ນ້ອງ ກະ ກະເລີຍແບບວ່າ ຊື້ຢູ່ຮ້ານໂຕນັ້ນກະ 850,000 ຢູ່ນີ້ກະ 800,000 ຄືກັນກັບຮ້ານຫວຽດໂຕນັ້ນແຫຼະ. ແຕ່ວ່າເພິ່ນແບບວ່າຢ້ານບໍ່ໄດ້ ແລ້ວກໍເລີຍເພິ່ນວ່າ ເອົາ ຊື້ຢູ່ພຸ້ນ ແລ້ວກໍມາຊື້ຢູ່ນີ້ ແລ້ວແຕ່ເຮົາກະ. ໂອ້ ແດດອີ່ຫຼີມື້ນີ້. ເອົາເນາະພີ່ນ້ອງ ກະມີແຕ່ຊິລວມເບິ່ງກັນກະຢູ່ບ້ານພຸ້ນແຫຼະພີ່ນ້ອງ. ລວມມາທັງໝົດທັງມວນໂຕເຮົາຊື້ນີ້ແຫຼະ. ຕອນນີ້ກະກຳລັງຊິເດີນທາງກັບແລ້ວພີ່ນ້ອງເນາະ. ຫຼັງຈາກທີ່ຊື້ສຳເລັດແລ້ວ ບາດນີ້ຍັງແຕ່ເພິ່ນກະຊິດຳເນີນເຮັດນີ້ແຫຼະພີ່ນ້ອງ. ດອກແຄເນາະ ກໍເລີຍຊິສະຫຼຸບໂຕຈຳນວນເງິນທີ່ເຮົາຊື້ໄປເນາະພີ່ນ້ອງ. ຊື້ກະມີທາງນ້ອງແດ່ ແລ້ວກະມີທາງອ້າຍເຂີຍເພິ່ນເນາະ ມາຫຼາຍຄົນຢູ່ພີ່ນ້ອງ ແລະທາງພໍ່ນ້ອງ ນ້ອງລ້ຽງເນາະ ເພິ່ນກະມາຊ່ອຍນີ້ແຫຼະ. ຊື້ທັງໝົດກະ ໂອ້ ຈົນຢູ່ຮອດ 7 ລ້ານພຸ້ນແຫຼະພີ່ນ້ອງ 7 ລ້ານ ປະມານນັ້ນແຫຼະ. ກະຊິສະຫຼຸບຢູ່ເຮືອນຈັກໜ້ອຍກ່ອນພີ່ນ້ອງ. ເອົາ ຕອນນີ້ກະຮອດເຮືອນເປັນທີ່ຮຽບຮ້ອຍ ຮອດເຮືອນທາງອ້າຍເພິ່ນເນາະ ທາງອ້າຍເຂີຍບໍ່? ອ້າຍເຂີຍບໍ່? ແມ່ນ. ໂດຍ ເຈົ້າບໍ່ເປັນອ້າຍເຂີຍລະ? ໂດຍ ໂດຍ ສະບາຍດີເດີອ້າຍເດີ. ໂດຍ ສະບາຍດີ. ໂດຍ ອັນນີ້ກະເປັນອ້າຍເຂີຍລາວ. ໂດຍ ສະບາຍດີເດີອ້າຍເດີ. ໂດຍ ໂດຍ ແລ້ວເຈົ້າບ້ານໃດເຈົ້າ? ວັງບິງ. ວັງບິງເນາະ. ແມ່ນ. ໂດຍ ອັນນີ້ກະເປັນແບບວ່າເປັນເຂີຍກະຍ່າແຫຼະເນາະ. ແມ່ນ. ໂດຍ ເຈົ້າເອົາເອື້ອຍ ລາວເອົາເນາະ. ໂດຍ ອັນນີ້ກະຊິແມ່ນເຮືອນທາງເອື້ອຍຂອງນ້ອງດອກແຄນີ້ແຫຼະພີ່ນ້ອງ ສາວສີດອກແຄເນາະ. ນີ້ກະປະມານນີ້ແຫຼະເຮືອນເພິ່ນກະ ເບິ່ງ ບ່າວບຸນຄົງກະຊິໄລ່ທັງໝົດທັງມວນເນາະ ກະມີທາງເພິ່ນແດ່ໄປເນາະ ທາງນ້ອງແດ່. ມາ ບາດນີ້ຊິລວມໝົດເງິນທັງໝົດທັງມວນ ມາພີ້ດອກແຄ ສາວສີດອກແຄ ປູສາດເນາະ. ດຽວແລມັນເຂົ້າທຳລາຍ ນີ້ 5 ລ້ານ 5,680,000 5,680,000 5,680,000. ເອົາຕະກີ້ຍັງຫາໝົດຂອງ ບວກໂຕອັນນ່າ ໂຕນີ້ 850,000 ນີ້ ຢູ່ຫວຽດໂຕນັ້ນແຫຼະ ຮ້ານຫວຽດໂຕນັ້ນແພງກວ່າເນາະ ຮ້ານລາວນັ້ນກະຖືກໜ້ອຍໜຶ່ງ 850,000 ບວກກັບ 850,000 850,000. ເວົ້າຮ້ານລາວແພງ ລາວຮ້ານລາວຖືກ ແຕ່ລະເຮົາບໍ່ໄດ້ຊື້ແນວໃດ ລາວກໍເວົ້າເນາະ. ແມ່ນໆ ແລ້ວກະບວກ 800,000 ເຫຼືອໂຕໃດແດ່ ໂຕນີ້ 800,000 ພວງຕົວດັງໃສ່ແສນຫຼາຍ ຫຼາຍຣຽນເຖາະ ຕົວດັງ ຕົວຣຽນ 700,000 ໂອ້ 7 ລ້ານ 7,300,000. ຈ່າຍເລີຍ ຈ່າຍເລີຍ ຄືຕິຊ່າງອາຈານ ປູໝົດອັນນີ້ມາແລ້ວ. ແມ່ນ ຕະປູໄລ່ໝົດແລ້ວ 700,000 ກັບ 7,330,000 ກີບ ລວມທັງໝົດໂຕເຮົາຊື້ເຄື່ອງເຮັດ ຕົກ 8 ລ້ານ. ມັນຕົກ 8 ລ້ານພຸ້ນແຫຼະເນາະ ກະຍັງເຫຼືອຢູ່ ຍັງເຫຼືອເງິນ 2 ລ້ານປາຍ 2 ລ້ານປາຍ. ແມ່ນໆ ລົບ 10 ລ້ານ. ຍັງເຫຼືອ 2,670,000 ເງິນໂຕຢູ່ນຳອ້າຍນີ້ ເງິນເຈົ້າຢູ່ນຳອ້າຍ ນີ້ແຫຼະພີ່ນ້ອງ ຊື້ທັງໝົດທັງມວນ 7 ລ້ານປາຍ ປາໂທ້ ເຄື່ອງເຕັມທີ່ບາດນີ້ ເອົາ ສະບາຍດີອີກເດີເນາະ ສະບາຍດີອີກເທື່ອໜຶ່ງເນາະພີ່ນ້ອງ ເອົາ ທັງໝົດທັງມວນພີ່ນ້ອງ 7 ລ້ານກັບ 3 ແສນນີ້ແຫຼະ 7,330,000 ເນາະ ທັງໝົດທັງມວນ ຊື້ເຄື່ອງຊື້ຂອງ ໂອ້ ເຕັມລົດແລ້ວບາດນີ້ພີ່ນ້ອງ ເອົາໄວ້ດີໆເດີ ໂຕນີ້ແລ້ວຄ່ອຍຊິສົ່ງໃຫ້ທາງພໍ່ເພິ່ນເບິ່ງ ໂຕເຈ້ຍໂຕເຮົາຊື້ນີ້ ບໍ່ ເອົາໄວ້ນຳອ້າຍກໍໄດ້ຈັກໜ້ອຍ ແມ່ນແຫຼະ ເກັບບໍ່ດີ ແມ່ນໆ ຈັ່ງນັ້ນຄ່ອຍເອົາໄວ້ເດີ ລົບ 10 ລ້ານ ຍັງເຫຼືອລ້ານຫົກແສນ ໂອ້ 2,670,000 ເງິນທີ່ເຫຼືອເຮົາຊື້ນີ້ແຫຼະ 2 ລ້ານກັບ 7 ແສນ ໂດຍ 2,670,000 ຍັງເຫຼືອເງິນໂຕເຮົາຊື້ເມື່ອກີ້ນີ້ ຢູ່ນຳອ້າຍນີ້ແຫຼະເງິນ ໂດຍ ກໍມີແຕ່ຄັນມັນຍັງກໍບໍ່ພໍ ແລ້ວກໍຊິໂທຫາ ກໍຍັງຢູ່ພີ່ນ້ອງ ຍັງຊິມັ່ງນີ້ແຫຼະ ເພາະວ່າເຮົາຍັງຊິເທ ອັນ ຈັກຊິວ່າຈັ່ງໃດໂຕອັນນັ້ນຫັ້ນ ເທຄັນໄດບໍ່? ແມ່ນ ຄັນໄດຫັ້ນ ເຮົາຕ້ອງມີດິນບລັອກອີກບາດນີ້ ໂດຍ ຫຼືວ່າທາງນ້ອງຕິງຈິງເພິ່ນມີອັນນັ້ນ ແຕງຈິງ ນ້ອງຫຍັງ ແຕງຈິງ ແມ່ນແຫຼະ ແຕງຈິງນະ ໂດຍ ຄັນວ່າດິນຈີ່ລາວເຫຼືອກະຢາກຂໍນຳເພິ່ນນີ້ນະ ວ່າເຮັດກະບໍ່ຫຼາຍເນາະ ໂດຍ ມີແຕ່ໜ້ອຍດຽວໃຫ້ ແລ້ວກະມີຊາຍລາວກໍຍັງເຫຼືອບໍ່? ຊາຍ ຂໍນຳລາວໄດ້ບໍ່? ເຮົາຊື້ກະກະເທີນມັນໜ້ອຍດຽວ ບໍ່ຫຼາຍ ຈັກຕ້ອງຖາມລາວກ່ອນ ໂດຍ ແມ່ນແລ້ວເນາະ ໂດຍ ມີແຕ່ປຶກສາເພິ່ນ ຂໍນຳເພິ່ນ ກະຫີນກັບຊາຍນີ້ແຫຼະນະ ເພາະວ່າກະຍັງກະເທີນວ່າຊິຊື້ກະຍັງກະເທີນບໍ່ ໜ້ອຍດຽວນະ ຄັນໄດຊື່ໆ ບໍ່ຫຼາຍເນາະ ປະມານສອງລໍ້ນີ້ແຫຼະ ໂດຍ ເນາະ ປະມານນັ້ນ ເອົາ ອັນນີ້ກະຊິອັບເດດໃຫ້ເພິ່ນກ່ອນພີ່ນ້ອງ 7 ລ້ານ ແຍະແນ່ 7 ລ້ານກັບ 3 ແສນ ເພິ່ນ ທາງອ້າຍຊ່າງເພິ່ນກະກຳລັງເລີ່ມເຮັດແລ້ວພີ່ນ້ອງ ໂອ້ ບໍ່ໄດ້ພັກເລີຍບໍ່? ກໍເລີຍວ່າພັກກິນເຂົ້າກິນນ້ຳ ເອົາລົງໃໝ່ກ່ອນ ແລ້ວຈຶ່ງຊິເຮັດອີກບາດນີ້ ເພິ່ນກໍເລີ່ມເຮັດ ໄປແທກຢູ່ພຸ້ນກ່ອນຕິ ເອີ ບໍ່ແທກກໍໄດ້ ແທກຢູ່ນີ້ກໍໄດ້ເນາະ ປະກອບ ແມ່ນ ປະກອບຢູ່ນີ້ແລ້ວກໍເອົາໄປພຸ້ນເລີຍ ມັນຍາກຢູ່ພຸ້ນ ບໍ່ມີໃຜເຮັດ ໂດຍ ເອົາ ເປີດພາບອີກບາດນີ້ ຊ່າງເພິ່ນກໍກຳລັງດຳເນີນເຮັດແລ້ວບາດນີ້ ເຮັດໃຫ້ຈົບໂຕນີ້ແລ້ວກໍປະກອບລຽບຮ້ອຍ ແລ້ວກໍຊິໄປພຸ້ນລະ ເພາະວ່າຢູ່ພຸ້ນກໍບໍ່ມີໃຜແດ່. ລຽບຮ້ອຍບາດນີ້ເນາະ ເອົາ ກໍມີແຕ່ຈັ່ງໃດກໍມີແຕ່ໃຫ້ພີ່ນ້ອງ FC ເນາະ ໃຫ້ກຳລັງໃຈບ່າວບຸນຄົງແດ່ເດີພີ່ນ້ອງເນາະ ເພາະວ່າບ່າວບຸນຄົງກໍບໍ່ເຄີຍເຮັດປານໃດນະ ວ່າຈັ່ງຊັ້ນຊະພີ່ນ້ອງເນາະ. ເອົາ ກະມີແຕ່ຊິໃຫ້ທາງນ້ອງເພິ່ນຂອບບຸນຂອບຄຸນທາງພໍ່ເພິ່ນເນາະ ເພິ່ນກະຢູ່ຕ່າງປະເທດ. ເອີ ລຽບຮ້ອຍ ລຽບຮ້ອຍເນາະ ຍັງແຕ່ບານນ້ອຍບາດນີ້ເນາະ ບານໃຫຍ່ກະລຽບຮ້ອຍແລ້ວພີ່ນ້ອງ ຍັງບານນ້ອຍ ແລ້ວກະຊິປຸບໂຕໄມ້ຫັ້ນແຫຼະເນາະ ຄົມໄມ້ ແລ້ວກະປະກອບຢູ່ເຮືອນພຸ້ນ ກະຊິເຮັດຢູ່ພຸ້ນ ເພາະວ່າຢູ່ພຸ້ນບໍ່ມີໃຜແດ່ເນາະ. ແມ່ນ ເຮັດກັນລຳບາກ ບໍ່ມີໃຜ. ແມ່ນ ເອົາເນາະພີ່ນ້ອງ ກະຊິໃຫ້ທາງນ້ອງເນາະ ຂອບຄຸນຂອບຄຸນຜູ້ໃຫຍ່ໃຈດີເນາະ ທີ່ເພິ່ນ ຊ່ອຍຊື້ໄມ້ນີ້ແຫຼະ ບານປະຕູ ກະໂຮງປະຕູນີ້ ຈຳນວນເງິນກະຄືອ້າຍເວົ້າຫັ້ນແຫຼະ 7 ລ້ານກັບ 3 ແສນກັບ 30 ພັນ ທັງໝົດ. ເອົາ ມີແຕ່ທາງນ້ອງຂອບຄຸນຂອບຄຸນ. ຂໍຂອບໃຈຫຼາຍໆເດີ ທີ່ຊ່ອຍລູກກັບແມ່ເດີ. ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບຢ່າໄດ້ເຂົ້າໃກ້ ຄວາມເຈັບໄຂ້ຢ່າໄດ້ມີເດີ. ຂໍໃຫ້ພໍ່ຄິດສິ່ງໃດ ຂໍໃຫ້ສົມຫວັງດັ່ງປາດຖະໜາເດີ. ຂໍໃຫ້ເງິນທອງໄຫຼມາເທມາໃນຊີວິດຂອງພໍ່ເດີ. ຂໍໃຫ້ຄອບຄົວຂອງພໍ່ ຂໍໃຫ້ຢູ່ດີມີແຮງທຸກຄົນເດີ. ຂໍໃຫ້ມີຄວາມສຸກທຸກຄົນ ຂໍໃຫ້ລ່ຳລວຍ ຂໍໃຫ້ເງິນທອງໄຫຼມາເທມາເດີ. ຂອບໃຈຫຼາຍໆທີ່ຊ່ອຍລູກກັບແມ່ເດີ. ມີແຕ່ທາງບ່າວບຸນຄົງກະຂໍແນະນຳສະພານບຸນໃຫ້ທາງພໍ່ ມີແຕ່ຄຳອວຍພອນ ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ເພາະວ່າພໍ່ກໍຊິເຮັດທຸລະກິດການງານໃດ ກໍຂໍໃຫ້ປະສົບຄວາມສຳເລັດໜ້າທີ່ການເງິນ ແລະ ການງານ ຂໍໃຫ້ສຸຂະພາບແຂງແຮງໝົດຄອບຄົວເນາະ. ສິ່ງສຳຄັນຂໍໃຫ້ຢູ່ດີມີແຮງນີ້ແຫຼະເນາະ. ສຳລັບຄລິບນີ້ກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນເນາະ. ຄືພໍ່